ຊື້ເຝີນເນາະ ແບບຊະນິດເປັນຖົງເນາະ ກຳລັງຈະຕົ້ມກິນທ່ານຜູ້ຊົມ. ຄັນຜູ້ໃດຢາກໄດ້ກໍສັ່ງນຳຂ້ອຍໄດ້ເດີ. ໂດຍ ຕົ້ມເສັ້ນແມ່ນໃຊ້ເວລາປະມານ 8 ຫາ 10 ນາທີທ່ານຜູ້ຊົມ. ຂ້ອຍຕຽມໃສ່ເນາະ ຕົ້ມລົວຊື້ເຝີນຂ້ອຍນີ້ແຫຼະ. ຖ້າເຮົາຢ້ານຊີ້ນເຮົາບໍ່ສຸກ ເຮົາກໍເອົາຊີ້ນເຮົາມາຕົ້ມໃສ່ເລີຍເນາະ ຊີ້ນມາຕົ້ມລົງເລີຍເນາະ ຊີ້ນໄກ່ຊີ້ນຫຍັງກໍໄດ້ໝົດ ຕີນໄກ່ຕີນຫຍັງກໍໄດ້ ຫຼືວ່າຕົ້ມຕ່າງຫາກແລ້ວເອົາມາໃສ່ກໍໄດ້ທ່ານຜູ້ຊົມ ແຮ່ງແຊບແຮ່ງອ່ອນນຸ້ມດີເນາະ. ນີ້ແຫຼະທີ່ຈະໃສ່ມື້ນີ້ຈະມີເຫັດ ແລ້ວກໍມີເອິກໄກ່ທ່ານຜູ້ຊົມ. ສຸກໆ ຄົນເນາະ ຕົ້ມສຸກໜ້ອຍໜຶ່ງ ແລ້ວຫຼັງຈາກນັ້ນເຮົາຈຶ່ງເອົາເຄື່ອງປຸງຫັ້ນມາໃສ່ທ່ານຜູ້ຊົມ. ຕາມຂັ້ນຕອນເນາະ ມັນຈະມີຢູ່ໃນຫຼັງຊອງເນາະ ເພິ່ນຈະບອກວິທີເນາະ ວິທີຕົ້ມເຮັດແນວໃດ ຫຍັງຈັ່ງໃດເນາະ ຂັ້ນຕອນໜຶ່ງ ສອງ ສາມ ໄປ ກໍວ່າໄປເນາະ. ບັດນີ້ເນາະ ເຮົາກໍມາຈີກເຄື່ອງປຸງໃສ່ເນາະ ຖົງເຄື່ອງປຸງທີ່ເພິ່ນໃຫ້ມາແຫຼະ ມາໃສ່ຕົ້ມໃສ່ນຳກັນເລີຍທ່ານຜູ້ຊົມ ແຊບນົວທ່ານຜູ້ຊົມ. ມີເຕົ້າຫູ້ແຫ້ງເນາະ. ເຄື່ອງດອງເນາະ ຜັກດອງ ໝາກຖົ່ວດອງ ເຫັດຫູໜູດອງຕ່າງໆ ຢູ່ໃນຖົງນີ້ເນາະ ໜໍ່ໄມ້ສົ້ມທ່ານຜູ້ຊົມ ໜໍ່ດອງຫັ້ນແຫຼະ. ມີຖົ່ວດິນ ຖົ່ວລິສົງ ຖົ່ວດິນໃສ່. ນ້ຳໜ້າມັນ ນ້ຳໜ້າແດງໆເນາະ ອັນນີ້ແຫຼະນ້ຳແຊບ ນ້ຳສຳຄັນເນາະ ໃສ່ລົງໄປ. ໂອ້ຍ ບີບບໍ່ໃຫ້ເຫຼືອ ມັນແຊບຫຼາຍ. ຄົນໆໜ້ອຍໜຶ່ງເນາະ. ຍັງຫຍັງອີກບາດນີ້? ໂອ້ ຍັງອີກອັນໜຶ່ງທ່ານຜູ້ຊົມ. ໃສ່ລົງໄປນ້ຳມັນເນາະ ນ້ຳໜ້າໝາກເຜັດ ນ້ຳມັນແດງໆເນາະ ນ້ຳສົ້ມສາຍຊູເຂົາເຈົ້າແຫຼະ ນ້ຳສົ້ມໃສ່ລົງໄປເນາະ. ຮຽບຮ້ອຍ ເທົ່ານີ້ຖືວ່າແລ້ວລະເນາະ. ຕົ້ມເຮົາຄົນໆໆເນາະ. ອັນຖົ່ວດິນເຮົາໃສ່ບັດສຸດທ້າຍກໍໄດ້ເນາະ ແລ້ວແຕ່ຄວາມມັກໃຜລາວ. ຄັນວ່າຜູ້ໃດມັກຜັກເນາະ ກໍໃສ່ຜັກເນາະ ໃສ່ຫອມປ້ອມ ຫອມບົ່ວເນາະ ແລ້ວແຕ່ຄວາມມັກໃຜລາວ.